ເປັນຫຍັງເຖິງແພງເດີພີ່ນ້ອງ ນີ້ສາວຫຼ້າຊິອະທິບາຍໃຫ້ຟັງເນາະ. ມີພີ່ FC ເພິ່ນກໍສົງໄສຫັ້ນນະ ເປັນຫຍັງເຮັດໃບຂັບຂີ່ແຄ່ນີ້ ຄືເຖິງຂະໜາດ 4000 ກວ່າບາດ ຕົກໃຈເລີຍ. ແລ້ວເພິ່ນບອກວ່າ ຖ້າຫາກລາຄານີ້ນະ ມັນເໝືອນຊື້ໃບຂັບຂີ່ແລ້ວນະ. ສາວຫຼ້າຊິມາຕອບໃນຄອມເມັນນີ້ເນາະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກໍມາກັບສາມີຄົນຫຼໍ່ເນາະພີ່ນ້ອງເນາະ ສາມີຄົນຫຼໍ່. ມື້ນີ້ພີ່ນ້ອງເປັນມື້ທີ່ໃບຂັບຂີ່ຂອງແພັດຕີ້ອອກເນາະພີ່ນ້ອງ. ແຕ່ຄວາມຈິງມັນກໍອອກມາໄດ້ສາມມື້ແລ້ວເນາະ ຄວາມຈິງນະ. ກວ່າແລ້ວ ມັນກໍແຕ່ມື້ເຮົາອັນນັ້ນ ມື້ເຮົາໄປເຮັດເນາະ ສອບແລ້ວ. ອັນຄວາມຈິງນະ ໄດ້ຕັ້ງແຕ່ມື້ນັ້ນເດີພີ່ນ້ອງ ແຕ່ສາວຫຼ້າບໍ່ຮູ້ວ່າມັນອອກມື້ນັ້ນຫັ້ນນະພີ່ນ້ອງ. ສາວຫຼ້າພາກັນສອບເສັດເນາະ ແມ່ນ ແລ້ວກໍພາກັນກັບເລີຍຫັ້ນນະພີ່ນ້ອງ. ເພາະວ່າຖາມຄົນໃນຫັ້ນແຫຼະ ເພິ່ນວ່າປະມານອາທິດໜຶ່ງໄດ້ນະ. ແມ່ນ ເລີຍຂັບໄອ້ສອບແລ້ວ ແລ້ວກໍມາເລີຍ. ແມ່ນ ກໍເລີຍອອກມາເລີຍ. ບັດສຸດທ້າຍແລ້ວ ຄົນທີ່ຮັບເຮັດໃຫ້ສາວຫຼ້ານະ ເຂົາເຈົ້າໂທມາ ເຂົາເຈົ້າບອກວ່າ ຄວາມຈິງນະ ໃບຂັບຂີ່ນະ ອອກຕັ້ງແຕ່ມື້ນັ້ນວ່າຊັ້ນ ແຕ່ອັນເຂົາເຈົ້າລົງມາຮັບບໍ່ທັນວ່າຊັ້ນ ພວກສາວຫຼ້າກໍກັບກ່ອນນຳແດ່ນະພີ່ນ້ອງ. ເຂົາເຈົ້າກໍເລີຍຝາກມາໃຫ້ທີຫຼັງ ກໍເພິ່ງຊິຮອດສາມມື້ນີ້ເນາະ ເຂົາເຈົ້າຝາກມາໃຫ້ທີຫຼັງຫັ້ນນະ. ສອງມື້ນີ້ນະ ສອງມື້ບໍ່ ສອງມື້ນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພໍ່ແພັດຕີ້ກໍໄດ້ໃບຂັບຂີ່ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເປັນລາວເຕັມຕົວ ເປັນລາວເຕັມຕົວເລີຍເດີພີ່ນ້ອງເດີ. ກໍຄືເອກະສານລົດກໍຄົບແລ້ວເນາະ ເຫຼືອແຕ່ປ້າຍທະບຽນເນາະພີ່ນ້ອງ. ໃບຂັບຂີ່ກໍໄດ້ແລ້ວ. ມື້ນັ້ນພາກັນລົງໄປເຮັດໃບຂັບຂີ່ ເຈີດ່ານໜຶ່ງດ່ານເນາະພີ່ນ້ອງ. ເຂົາເຈົ້າກໍຕວດເອກະສານແລ້ວ ເຂົາເຈົ້າວ່າແນວໃດ? ພໍຕວດແລ້ວ ເອກະສານຄົບທຸກຢ່າງ ຂາດແຕ່ໃບຂັບຂີ່. ຖືກປັບໄປເທົ່າໃດ? ຖືກປັບໄປ 60,000 ກີບ. ຖືກປັບໄປ 60,000 ກີບພີ່ນ້ອງ. ລົງໄປມື້ທີສອງ ເຂົາເຈົ້າບໍ່ໄດ້ເອີ້ນເນາະພີ່ນ້ອງເນາະ ກໍເລີຍບໍ່ໄດ້ເສຍມື້ທີສອງ. ບັດສຸດທ້າຍແລ້ວກໍໄດ້ມາເປັນທີ່ຮຽບຮ້ອຍເນາະພີ່ນ້ອງ. ມີອັນພີ່ FC ເພິ່ນກະຄອມເມັນຖາມສາວຫຼ້າເນາະວ່າ ຢູ່ປະເທດລາວນີ້ ການເຮັດໃບຂັບຂີ່ນີ້ ແບບເຮັດຕະຫຼອດຊີບບໍ່ ຫຼືວ່າເຮັດໃນໄລຍະອັນຈັກປີ ອີ່ຫຍັງແບບນີ້ຫັ້ນນະ. ສ່ວນຢູ່ປະເທດໄທນະ ເພິ່ນບອກວ່າແຕ່ສະໄໝກ່ອນນະ ມີເຮັດຕະຫຼອດຊີບເນາະ ແຕ່ທຸກມື້ນີ້ນະ ເຮັດ 5 ປີຕໍ່ເທື່ອໜຶ່ງເນາະພີ່ນ້ອງ. ສ່ວນຢູ່ປະເທດລາວນີ້ກະບໍ່ມີຕະຫຼອດຊີບເນາະ. ບໍ່ມີ ມີແຕ່ກຳນົດ 5 ປີ. 5 ປີຕໍ່ເທື່ອ. ຢູ່ປະເທດລາວນະ 5 ປີຕໍ່ເທື່ອໜຶ່ງເດີພີ່ນ້ອງ. ຄືຢ່າງພໍ່ແພັດຕີ້ໄປເຮັດນີ້ ວັນທີ 6 ເດືອນ 2 ປີ 2026 ຊິໝົດກຳນົດ ຫຼືວ່າໝົດເຂດອີກເທື່ອໜຶ່ງ ກໍຄືວັນທີ 6 ເດືອນ 2 ປີ 2031 ເນາະພີ່ນ້ອງເນາະ. ກໍຄືອີກ 5 ປີຫັ້ນນະພີ່ນ້ອງ. ປະເພດໃບຂັບຂີ່ຂອງພໍ່ແພັດຕີ້ນີ້ ຄືປະເພດໃດ? ອະທິບາຍໃຫ້ພີ່ FC ຟັງດູ. ປະເພດ AB. ປະເພດ AB ນີ້ຄືວ່າ ແມ່ນພວກໄອ້ຂັບລົດນ້ອຍນະ ບໍ່ແມ່ນລົດພວກບັນທຸກ. ຄືໄອ້ບັນທຸກໄດ້ປະມານ 3 ຕັນ 3 ຕັນເຄິ່ງລົງມາ. ແນວ 3 ຕັນເຄິ່ງຂຶ້ນໄປແລ້ວ ນີ້ເດ້ ເພິ່ນກໍຂຽນອະທິບາຍຢູ່. AB ກໍແນວ C ນີ້ຄືລົດບັນທຸກນ້ຳໜັກລວມເກີນ 3,500 ກິໂລຂຶ້ນໄປ. ກໍຄືຂອງເຮົານະ ຮອດໃສນີ້? ຮອດແຕ່ B. ຮອດແຕ່ B ຢ່າງດຽວແມ່ນບໍ່? ແມ່ນ ນ້ຳໜັກບໍ່ເກີນ 3,500 ກິໂລ. ກໍຄືລົດພວກກະບະ. ແມ່ນ ພວກລົດສີ່ລໍ້. ພວກລົດສີ່ລໍ້. ກໍຄືວ່າຂັບໄດ້ເນາະ ຖ້າຫາກວ່າເຮົາຊິໄປຂັບແບບລົດພ່ວງບໍ່ ລົດອັນລາກຂອງແກ່ຂອງ ກໍຊິໄປເຮັດອີກແບບໜຶ່ງເນາະ. ແມ່ນ. ກໍຊິປະມານ ຊິເປັນໃບຂັບຂີ່ຢ່າງໜຶ່ງ ເພາະວ່າເຮົາກຳນົດເອົາແຄ່ລົດກະບະ ລົດບໍ່ໃຫຍ່ນະ. ແມ່ນ ກໍຄືລົດຄ້າຂາຍໃຊ້ສ່ວນຕົວເນາະ. ແມ່ນ ເຮົາບໍ່ໄດ້ ລົດຄ້າຂາຍ ອັນນີ້ເຮັດທຸລະກິດແບບໄປຂົນຂອງແບບຫຼາຍໆຫັ້ນນະພີ່ນ້ອງ. ແລ້ວບັດທີນີ້ພີ່ນ້ອງ FC ເພິ່ນກະສົງໄສວ່າ ຄືລາຄາແພງແທ້ ເຮັດໃບຂັບຂີ່ສ່ຳນີ້ຄືລາຄາແພງແທ້. ຖ້າຫາກວ່າຢູ່ປະເທດໄທຫາ ບໍ່ເກີນ 500 ເຖິງ 1000 ບາດ ເພິ່ນວ່າ. ເວົ້າເຖິງເຫດຜົນກ່ອນ ເປັນຫຍັງຄືແພງອະ ທີ່ເຮົາແລ່ນລອບນີ້ໃນລາຄາ 4,500 ບາດ 4,600 ບາດນີ້ ເປັນຫຍັງຄືແພງ? ເອົາງ່າຍໆກໍຄື ເຮົາໃຫ້ເຂົາຮັບເປັນຄົນແລ່ນເອກະສານທຸກຢ່າງ ແລ້ວກໍຄືເຮົາບໍ່ຕ້ອງໄປວົນຫຍັງ ເຮົາສົ່ງແຄ່ເອກະສານໄປໃຫ້ເຂົາລວບລວມ ເພາະວ່າເຮົາກໍບໍ່ຮູ້ເນາະວ່າມັນຕ້ອງໃຊ້ຫຍັງແດ່ນະ. ແມ່ນ. ແຕ່ວ່າພໍເຮົາຕົກລົງກັບເຂົາວ່າ ເຮົາຊິແລ່ນເອກະສານ ກໍຄືເຂົາບອກວ່າໃຫ້ເອົາຫຍັງ ຖ່າຍຮູບ ແລ້ວກໍໃບຢັ້ງຢືນທີ່ຢູ່ ແລ້ວກໍ ເອກະສານ ເອກະສານຂອງສຳມະໂນຄົວ. ບາດນີ້ຢ່າງອື່ນກໍຄືເຮົາໃຫ້ເຂົາໄປຈັດການເອົາເອງ. ແມ່ນ. ເພາະວ່າຊາເບິ່ງຕາມໃບລົງທະບຽນນະ ລົງທະບຽນຄ່າໄປຮັບແຈ້ງຊິເຮັດໃບຂັບຂີ່ນີ້ ມັນຊິຕົກປະມານບໍ່ເຖິງ 500 ນະ. ແຕ່ແນວເວົ້າງ່າຍໆກະ ເປັນຫຍັງເຖິງແພງເດີພີ່ນ້ອງ ນີ້ສະຫຼາຊິອະທິບາຍໃຫ້ຟັງເນາະ. ມີພີ່ FC ເພິ່ນກະສົງໄສນະ ເປັນຫຍັງເຮັດໃບຂັບຂີ່ແຄ່ນີ້ ຄືເຖິງຂະໜາດ 4,000 ກວ່າບາດ ຕົກໃຈເລີຍ. ແລ້ວເພິ່ນບອກວ່າ ຖ້າຫາກລາຄານີ້ນະ ມັນເໝືອນຊື້ໃບຂັບຂີ່ແລ້ວນະ. ສະຫຼາຊິມາຕອບໃນຄອມເມັນນີ້ເນາະພີ່ນ້ອງ. ຄຳວ່າ 4,500 ບາດນີ້ ສະຫຼາຍອມຮັບຕົງໆວ່າ ມັນຄືການຊື້ເນາະພີ່ນ້ອງເນາະ. ມັນຄືການຊື້ຫັ້ນແຫຼະ ເວົ້າແບບຕົງໆເລີຍຫັ້ນນະພີ່ນ້ອງ. ເພາະວ່າພໍ່ແພັດຕີ້ຫາໄປສອບແຄ່ມື້ດຽວກໍຜ່ານເລີຍຫັ້ນນະພີ່ນ້ອງ. ຄືວ່າເຮົານະຈ້າງເຂົາຫັ້ນນະພີ່ນ້ອງ ໃນຄວາມໝາຍນະຂອງສະຫຼານະ ເຮົາຈ້າງເຂົາ ກໍຄືແບບວ່າ ເຮົາແບບວ່າ ເວົ້າຕາມຄວາມຈິງເລີຍ ກໍຄືເຮົາບໍ່ຢາກໄປອັນແບບສອບຫຼາຍເທື່ອຫັ້ນນະພີ່ນ້ອງ. ຖ້າຫາກວ່າເຮົາອັນແບບ ເຂົ້າຕາມລະບົບ ກໍຄືເອົາງ່າຍໆ ເຮົາຕ້ອງໄປເຂົ້າໂຮງຮຽນສອນຂັບ ແມ່ນ ໂດຍຕົງ. ແມ່ນ ກໍຊິປະມານແບບດຽວກັບປະເທດໄທແຫຼະພີ່ນ້ອງ. ບາດນີ້ຖ້າເຮົາໄປແນວນັ້ນ ເອົາໄປມາມັນຊິເສຍຫຼາຍກວ່າແບບເຮົາເຮັດແບບນີ້. ໜຶ່ງຄືເສຍເວລາເນາະພີ່ນ້ອງ. ແມ່ນ. ລາຄານະອາດຊິຫຼຸດລົງມາກໍເລັກນ້ອຍຫັ້ນນະພີ່ນ້ອງ ເພາະວ່າເວລາເຂົ້າໄປຢູ່ໃນສູນແລ້ວຫັ້ນນະພີ່ນ້ອງ ເຮົາກໍຊິມີເສຍຫັ້ນເສຍນີ້ ຍິບຍ່ອຍຫັ້ນນະພີ່ນ້ອງ. ແຕ່ຄືຢ່າງສາວຫຼ້າເລືອກເຮັດນີ້ກໍຄືຈ່າຍໄປເລີຍ 4,500 ບາດ. ບັດສຸດທ້າຍແລ້ວເຂົາກໍດຳເນີນເອກະສານໃຫ້ເຮົາອີ່ຫຍັງທຸກສິ່ງທຸກຢ່າງ ກໍຄືເຂົາແຄ່ນັດມື້ເຮົາຫັ້ນນະພີ່ນ້ອງ ນັດມື້ໄປຮຽນຂັບ ແລ້ວກໍນັດມື້ໄປສອບເລີຍນະພີ່ນ້ອງ. ຄືຢ່າງພໍ່ແພັດຕີ້ນີ້ກໍເປັນແລ້ວໃນການຂັບຂີ່ຫັ້ນນະ ແຄ່ພໍ່ແພັດຕີ້ເຂົ້າໄປຮຽນຮູ້ໃນກົດຂອງຈະລາຈອນເພີ່ມເຕີມ. ແມ່ນ. ຊິປະມານນີ້ເນາະພີ່ນ້ອງ. ຖ້າຫາກວ່າເຮົາແບບວ່າໄປດຳເນີນການເອງນະ ກໍຊິປະມານແບບດຽວກັບຢູ່ທີ່ປະເທດໄທເນາະພີ່ນ້ອງ ກໍຄືແບບວ່າເຮົາບໍ່ຜ່ານຂໍ້ໃດ ເຂົາຕ້ອງໃຫ້ເຮົາໄປສອບ. ແມ່ນ. ກໍຊິປະມານນີ້. ອັນນີ້ກໍຄືແບບວ່າຂໍ້ໃດທີ່ພໍ່ແພັດຕີ້ບໍ່ຜ່ານ ກໍຄືແບບເຂົາເຈົ້າຕິກໃຫ້ເລີຍ ກໍຊິປະມານແບບວ່າຊື້ໃບຂັບຂີ່ຫັ້ນແຫຼະພີ່ນ້ອງ. ສາວຫຼ້າກໍຍອມຮັບຕົງໆເນາະພີ່ນ້ອງເນາະ. ທາງພີ່ FC ເພິ່ນກໍຕົກໃຈຫັ້ນນະ ວ່າເປັນຫຍັງຄືແພງແທ້ 4,500 ບາດ. ອັນນີ້ກໍຄືເຫດຜົນເດີພີ່ນ້ອງ ເປັນຫຍັງຄືແພງ ກໍຊິປະມານວ່າພວກສາວຫຼ້າຫາຊື້ໃບຂັບຂີ່ເນາະພີ່ນ້ອງເນາະ. ອັນນີ້ກໍຍອມຮັບຕົງໆເນາະ ຖ້າຫາກວ່າມັນຜິດ ຫຼືວ່າຈັ່ງໃດ ສາວຫຼ້າກໍຕ້ອງຂໍໂທດເນາະພີ່ນ້ອງເນາະ. ເພາະວ່າຫຍັງ ເພາະວ່າສາວຫຼ້າເລືອກຕົງທີ່ວ່າມັນສະດວກສະບາຍຫັ້ນນະພີ່ນ້ອງ. ເພາະວ່າ ເສຍເວລາ ເຮົາບໍ່ມີເວລາຫັ້ນນະພີ່ນ້ອງ. ເຮົາເອົາເວລາໄປເຮັດວຽກ. ແມ່ນ. ຢ່າງໜ້ອຍເຮົາໄດ້ຄ່າແຮງຕົວນັ້ນມາຈ່າຍໃນຕົວນີ້. ແມ່ນ. ມັນກໍໂອເຄຂຶ້ນ. ຄືຢ່າງພໍ່ແພັດຕີ້ນີ້ກໍເພິ່ນມີວຽກເຮັດປະຈຳຫັ້ນນະພີ່ນ້ອງ ເວລາເພິ່ນຊິໄປຫັ້ນມານີ້ ເພິ່ນກໍຄ່ອນຂ້າງຊິບໍ່ມີເວລາຫັ້ນນະພີ່ນ້ອງ. ແລະອີກຢ່າງກໍສູນບ່ອນເຮັດໃບຂັບຂີ່ນະ ມັນຫ່າງຈາກບ້ານສາວຫຼ້ານີ້ປະມານ 80 ກິໂລໄດ້ນະພີ່ນ້ອງ ເພາະບ້ານສາວຫຼ້ານີ້ຊິຫ່າງອອກຈາກສະຫວັນນະເຂດມາປະມານ 80 ກິໂລເນາະ. ມັນຄ່ອນຂ້າງທີ່ແບບວ່າເສຍເວລາໄປມາຫັ້ນນະພີ່ນ້ອງ. ກໍເລີຍວ່າໂອເຄ ໜຶ່ງ ເຮົາກໍບໍ່ຮູ້ເລື່ອງນຳແດ່ ເຮົາຕ້ອງໄປເລີ່ມຢູ່ໃສຢູ່ໃສຫັ້ນນະພີ່ນ້ອງ. ແມ່ນ. ສອງ ກໍເລີຍວ່າ ເອີ ກໍຊ່າງມັນ ເອົາບ່ອນທີ່ສະບາຍກໍແລ້ວກັນຫັ້ນນະ ໃນເມື່ອວ່າເຮັດໄດ້ກໍບໍ່ເປັນຫຍັງ. ຄືຢ່າງພໍ່ແພັດຕີ້ເພິ່ນກໍຂັບລົດເປັນຢູ່ແລ້ວຫັ້ນນະພີ່ນ້ອງ. ແຄ່ເຮົາໄປສອບ ຂໍ້ໃດທີ່ເຮົາບໍ່ເປັນ ເຂົາເຈົ້າກໍຜ່ານໃຫ້ຫັ້ນນະພີ່ນ້ອງ ໄປຮຽນຮູ້ຂໍ້ກົດໝາຍ ກົດຈະລາຈອນເພີ່ມເຕີມແຄ່ນັ້ນເນາະພີ່ນ້ອງເນາະ. ແລ້ວກໍໄດ້ໃບຂັບຂີ່ຕົວນີ້ມາ ຄືຢ່າງທາງພີ່ນ້ອງ FC ບອກວ່າ ຢູ່ຝັ່ງໄທນະ ຖ້າຫາກວ່າເສັດແລ້ວ ສອບຜ່ານແລ້ວ ຄືໄດ້ໃບຂັບຂີ່ພາຍໃນວັນນັ້ນ. ຢູ່ປະເທດລາວກໍໄດ້ພາຍໃນວັນນັ້ນຄືກັນເນາະພີ່ນ້ອງ ແຕ່ວ່າມື້ນັ້ນສາວຫຼ້າບໍ່ໄດ້ຖ້າເອົານະ ບໍ່ຮູ້ນຳແດ່ວ່າມັນຊິອອກໄວຫັ້ນນະພີ່ນ້ອງ. ກໍຄືແບບວ່າ ເອົາງ່າຍໆ ກໍຄືເຮົາຈ້າງເຂົາຫັ້ນນະ ເຮົາແຄ່ໄປເຮັດໜ້າທີ່ເຮົາຈົບ ແລ້ວເຮົາກໍແຄ່ກັບ ທີ່ເຫຼືອເຂົາເປັນຄົນຈັດການເນາະພີ່ນ້ອງເນາະ. ກໍຊິປະມານນີ້ເນາະພີ່ນ້ອງ. ກໍຄືເຮົາມອບໃຫ້ເຂົາຈັດການເອງ. ແມ່ນ. ຄືຢ່າງພໍ່ແພັດຕີ້ກໍຮູ້ຕິ ຮຽນຮູ້ຕິ ກົດຈະລາຈອນເປັນແບບໃດ ກໍພໍຮູ້ຄ່າວໆ. ມັນກໍພໍຮູ້ຄ່າວໆຢູ່ ແຕ່ວ່າ ແມ່ນ ຊິໃຫ້ເປະເລີຍ ມັນກໍຍັງບໍ່ທັນເປະ ເພາະວ່າເຮົາກໍຂັບລົດ ເອົາງ່າຍ ກໍຂັບລົດ. ກໍແນວວ່າເຮົາຂັບໄປເລື້ອຍໆ ເຮົາເຂົ້າໃນເມືອງຕະຫຼອດ ມີໄຟດອກໄຟແດງ ມີກ່ຽວກັບໄອ້ປ້າຍບອກທາງອີ່ຫຍັງ ເຮົາກໍ ແມ່ນ ຊິສັງເກດໄດ້. ແມ່ນ ຈຸດກັບລົດບໍ່ ຈຸດທາງມ້າລາຍຄົນຂ້າມບໍ່ ກໍຊິປະມານນີ້ຫັ້ນນະພີ່ນ້ອງ. ກະເພາະເຮົາກະຮຽນຮູ້ຊຶມຊັບໄປໃນຕົວເນາະພີ່ນ້ອງເນາະ. ຢ່າງໜ້ອຍເຮົາມີໃບຂັບຂີ່ມາ ກໍຄືວ່າກາຣັນຕີໄດ້ແລ້ວວ່າເຮົາຖືກຕ້ອງຕາມກົດໝາຍ. ກະຊິນອກກົດໝາຍໜ້ອຍໜຶ່ງ ກໍຄືເຮົາຈ້າງຫັ້ນແຫຼະພີ່ນ້ອງ. ສາລາກໍເຊື່ອວ່າຄົນທົ່ວໄປເຂົາເຈົ້າກໍເຮັດແບບນີ້ເນາະພີ່ນ້ອງເນາະ. ຄົນທົ່ວໄປທີ່ເຂົາເຈົ້າບໍ່ມີເວລາຫັ້ນນະ ສ່ວນໃຫຍ່ຫັ້ນແຫຼະ ເຂົາເຈົ້າກໍຊິເຮັດແບບນີ້ກັນເນາະພີ່ນ້ອງ. ຄືຢ່າງມື້ນັ້ນເຮົາໄປກໍສ່ວນຫຼາຍກໍມີແຕ່ແບບນີ້ເດ້ພີ່ນ້ອງ ສ່ວນຫຼາຍຫັ້ນ ສ່ວນໃຫຍ່ກໍເປັນແບບນີ້ແຫຼະ. ແມ່ນ ບາງທີບາງຄົນທີ່ວ່າໄປຮຽນແທ້ໆ ກໍບາງທີກໍອາດຊິບໍ່ຈັກອີ່ຫຍັງກໍມີແຫຼະ. ແມ່ນ ມັນກໍບໍ່ໄດ້ຈັກສະເໝີໄປດອກ. ແມ່ນ ຄືຂັບລົດຂັບຫຍັງກໍຄືໄປຮຽນຢູ່ໃນໂຮງຮຽນເຂົານະ ກໍມັນຊິມີລົດ ລົດແຄ່ຄັນດຽວເນາະ ລົດແຄ່ຄັນດຽວ ສະຫຼັບກັນຂັບ. ແມ່ນ ເວລາໄປ ແມ່ນຢູ່ວ່າອອກໄປນອກທາງແລ້ວ ເຂົາຊິປ່ຽນກັນຂັບ ຄົນລະເທົ່ານັ້ນກິໂລ ເທົ່ານີ້ກິໂລ. ແມ່ນ ກໍເຫັນຜ່ານມາເລື້ອຍໆຢູ່ ໄອ້ລົດທີ່ວ່າເຂົາສອນຂັບລົດນະ. ແມ່ນ ຜ່ານບ້ານເຮົາເນາະ ຜ່ານໜ້າບ້ານ ແມ່ນ ຜ່ານໜ້າບ້ານຂອງສາລາໄປ. ທີແລກພໍ່ປາຕີ້ກໍຄິດວ່າຊິຕິດຕໍ່ເຂົາຫັ້ນແຫຼະ ໃຫ້ເຂົາເປັນຄົນແບບດຳເນີນໃຫ້ເຮົາຫັ້ນນະ ເຮົາກໍໄປຮຽນນຳເຂົາເຈົ້າອີ່ຫຍັງແບບນີ້. ບັດສຸດທ້າຍເລີຍກໍວ່າ ບັດສຸດທ້າຍແລ້ວເຮົາກໍຕັດສິນໃຈວ່າ ບໍ່ເປັນຫຍັງ ດຽວເຮົາຈ່າຍແບບນີ້ເອົາ ເຮົາກໍຊິໄດ້ໄວນຳແດ່ ເພາະວ່າພໍ່ແພັດຕີ້ກໍມີແຜນວ່າຊິເມືອຫາແມ່ເພິ່ນເນາະພີ່ນ້ອງ. ເພາະເພິ່ນກໍໃຊ້ຄຳວ່າບໍ່ໄດ້ເມືອຫາແມ່ນີ້ ໃຊ້ເວລາເກືອບ 3 ປີ ໃຊ້ຄຳວ່າ 3 ປີແລ້ວເນາະ. ຄືອັນຄົບສົງການຈັກໜ້ອຍນີ້ ຄືຄົບ 3 ປີເຕັມເນາະພີ່ນ້ອງ. ເພາະແມ່ເພິ່ນກະຢູ່ສາລະວັນພຸ້ນເດ້ພີ່ນ້ອງ ເພາະພໍ່ແພັດຕີ້ເປັນຄົນແຂວງສາລະວັນເນາະພີ່ນ້ອງເນາະ. ມາໄດ້ເມຍຄົນສະຫວັນນະເຂດ ແລ້ວກໍມາຢູ່ນຳເມຍ ບໍ່ໄດ້ໄປຫາພໍ່ຫາແມ່ເລີຍເນາະພີ່ນ້ອງ. ກໍເລີຍວ່າ ຫຼັງຈາກທີ່ເຮົາມີລົດໃຫຍ່ແລ້ວ ເຮົາສາມາດແບບໄປມາແບບສະດວກສະບາຍ ເຮົາກໍມີແຜນວ່າເຮົາຢາກໄປຫາແມ່ເນາະ ຢາກພາຫຼານໆໄປຫາຍ່າຫັ້ນນະພີ່ນ້ອງ. ກໍເລີຍພາກັນແບບເລັ່ງໃນການແບບເຮັດໃບຂັບຂີ່ເນາະພີ່ນ້ອງເນາະ. ກະຊິປະມານນີ້ແຫຼະພີ່ນ້ອງ. ອັນນີ້ກໍຄືໜ້າຕາຂອງບັດໃບຂັບຂີ່ຢູ່ປະເທດລາວເນາະ ຊິປະມານນີ້ ປະມານນີ້ເລີຍເນາະພີ່ນ້ອງເນາະ. ກະອອກເປັນຊື່ຂອງພໍ່ແພັດຕີ້ເດີພີ່ນ້ອງ. ສ່ວນລົດນະເປັນຊື່ສາລາເນາະພີ່ນ້ອງ ໃຫ້ກຽດເມຍວ່າงั้ນ. ທຸກຢ່າງ ບອກຕາມຕົງນະພີ່ນ້ອງ ພໍ່ແພັດຕີ້ໃຫ້ມີແຕ່ຕົວ ທຸກຢ່າງທີ່ສ້າງມານະເປັນຊື່ຂອງສາລາເບິດເນາະພີ່ນ້ອງເນາະ. ພໍ່ແພັດຕີ້ບໍ່ມີຫຍັງເລີຍ. ບໍ່ຢ້ານເມຍຖິ້ມບໍ່? ຖິ້ມກໍຄ່ອຍແບ່ງເຄິ່ງ ຖິ້ມຊິຄ່ອຍແບ່ງເຄິ່ງເລີຍ ຢ່າງລະເຄິ່ງ. ເຊື່ອໃຈເມຍປານນັ້ນບໍ່? ວ່າເຊື່ອໃຈຮ້ອຍມັນກໍບໍ່ຮ້ອຍດອກ ບໍ່ຮ້ອຍ ຊີວິດຄົນເຮົາເນາະ ມັນກໍມີການປ່ຽນແປງຕະຫຼອດເວລາ. ແຕ່ເຮົາກໍເຮັດອັນທຸກຢ່າງໃຫ້ມັນດີໃນປັດຈຸບັນເນາະພີ່ນ້ອງ. ອະນາຄົດຊິເກີດຫຍັງຂຶ້ນເຮົາກໍບໍ່ຮູ້ເນາະພີ່ນ້ອງ. ແຕ່ທຸກມື້ນີ້ເຮົາຢູ່ນຳກັນແລ້ວເຮົາມີຄວາມສຸກ ເຮົາໄວ້ໃຈເຊິ່ງກັນແລະກັນຫັ້ນນະພີ່ນ້ອງ. ຄືຢ່າງພໍ່ແພັດຕີ້ນີ້ກໍແບບໄວ້ໃຈເມຍນີ້ໃຊ້ຄຳວ່າ 100% ເນາະ. ສຸດທ້າຍແລ້ວກໍເກີດອີ່ຫຍັງຂຶ້ນເຮົາກໍບໍ່ຮູ້ອະນາຄົດຫັ້ນນະພີ່ນ້ອງ. ນະທຸກມື້ນີ້ເຮົາກໍປະຄອງຊີວິດຄອບຄົວເຮົາໃຫ້ດີທີ່ສຸດຫັ້ນນະພີ່ນ້ອງ. ພະຍາຍາມບໍ່ໃຫ້ມັນເກີດບັນຫາເນາະພີ່ນ້ອງເນາະ. ເຮົາຈັ່ງຊິໄດ້ຢູ່ນຳກັນແບບຕະຫຼອດລອດຝັ່ງຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສາລາກໍມາເວົ້າໃຫ້ພີ່ນ້ອງຟັງປະມານນີ້ເດີພີ່ນ້ອງ. ສາລາກໍອ່ານຄອມເມັນທຸກຄອມເມັນເນາະ ທັງພີ່ນ້ອງ FC ຄອມເມັນມາ ສາລາກໍອ່ານແລ້ວກໍມາຄິດວ່າ ເອີ ມັນແມ່ນຂອງເພິ່ນເດ້ ຊິປ່ອຍໃຫ້ພີ່ນ້ອງ FC ສົງໄສກໍບໍ່ໄດ້ນະພີ່ນ້ອງ. ສາລາກໍເລີຍຢາກມາເວົ້າໃນສິ່ງທີ່ສາລາເຮັດວ່າເປັນຫຍັງມັນຄືແພງ ອີ່ຫຍັງປະມານນີ້ເນາະ. ກໍນີ້ຄືເຫດຜົນເນາະພີ່ນ້ອງເນາະ. ກໍຊິປະມານນີ້ເລີຍເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາລາກໍຊິເວົ້າປະມານນີ້ເນາະ. ພໍ່ແພັດຕີ້ແທບຊິບໍ່ໄດ້ອະທິບາຍຫຍັງເລີຍ ສາລາເປັນຄົນເວົ້າແທນນະນະພີ່ນ້ອງ. ພໍ່ແພັດຕີ້ກ່ອນຄິດອີ່ຫຍັງອອກນີ້ກໍໃຊ້ເວລາຄ່ອນຂ້າງດົນເນາະ. ສາລາແບບປຶບປັບປຶບປັບ ເຂົ້າໃຈຢູ່ບໍ່ແຫຼະພີ່ນ້ອງ? ຟັງນຳບໍ່ທັນ ຟັງນຳບໍ່ທັນ. ໂອເຄພີ່ນ້ອງ ອັນນີ້ກໍຄືໜ້າຕາຂອງໃບຂັບຂີ່ເນາະພີ່ນ້ອງເນາະ ໃນລາຄາ 4,500 ບາດ ແລ້ວກໍໄປເຊົ່າເລກທະບຽນເຂົານຳ ມື້ນັ້ນກໍ 150 ບາດເນາະ ກໍລວມໆກໍປະມານ 4,650 ບາດເນາະພີ່ນ້ອງເນາະ. ໃຊ້ເວລາກໍ 3 ມື້ເນາະ 3 ມື້ເທົ່ານັ້ນ. ກໍຄືວ່າອັນຄິດໄປຕັ້ງແຕ່ມື້ທີ່ໄປຮຽນຂັບລົດ ແລ້ວກະມື້ທີສອງກໍຄືມື້ໄປສອບເນາະ 2 ມື້ເທົ່ານັ້ນແຫຼະ ບໍ່ແມ່ນສາມດອກ ເພາະວ່າມັນອອກພາຍໃນມື້ເຮົາສອບເດ້. ແມ່ນ ພາຍໃນ 2 ມື້ເນາະພີ່ນ້ອງ. ແຕ່ມາຮອດສາລານີ້ຫາ ກໍຄືເປັນມື້ທີສີ່ເນາະ ມື້ທີສີ່ທີ່ມາຮອດສາລາ. ໂອເຄພີ່ນ້ອງ ສຳລັບຄລິບນີ້ສາລາກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາລາແດ່ເດີ. ສະບາຍດີ ສະຫວັດດີຄ່ະ. ສະຫວັດດີຄັບ.